ຊາວບ້ານໃນຈັງຫວັດເລີຍ ປະເທດໄທ ເກີດຄວາມວິຕົກກັງວົນຢ່າງໜັກ ຫຼັງພົບປາແຂ້ທີ່ຢູ່ໃນແມ່ນ້ຳຂອງເກີດອາການຜິດປົກກະຕິ ກໍຄືມີຕຸ່ມເປັນຈຸດໆ ແລະ ມີບາດແຜຕາມຕົນໂຕ ຄ້າຍກັບວ່າແພ້ສານເຄມີຢ່າງຮຸນແຮງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ກຳລັງເປັນກະແສໃນໂຊຊຽວໃນປະເທດໄທໃນປັດຈຸບັນ ກໍຄືເລື່ອງຂອງປາທີ່ມີແຜຜຸພອງ ກໍຄືຄ້າຍໆກັບວ່າແພ້ສານເຄມີ. ກໍຄືຊາວບ້ານໃນຈັງຫວັດເລີຍ ປະເທດໄທ ເກີດຄວາມວິຕົກກັງວົນຢ່າງໜັກ ຫຼັງພົບປາແຂ້ ກໍຄືປາຊະນິດໜຶ່ງທີ່ວ່າຢູ່ໃນແມ່ນ້ຳຂອງ ເກີດອາການຜິດປົກກະຕິ ກໍຄືມີຕຸ່ມເປັນຈຸດໆ ແລະ ກໍມີບາດແຜຕາມຕົນໂຕ ຄ້າຍກັບວ່າແພ້ສານເຄມີຢ່າງຮຸນແຮງ. ເຊິ່ງວ່າພາບແບບນີ້ເຄີຍເກີດຂຶ້ນແລ້ວໃນປີທີ່ຜ່ານມາ. ເຊິ່ງວ່າໃນຂອງຂ່າວທີ່ເຮົາຈະເອົາມານຳສະເໜີໃນມື້ນີ້ ກໍຄືໄດ້ມາຈາກແຟນເພຈຂ່າວອີຈັນ ປະເທດໄທ. ເມື່ອຊ່ວງເຊົ້າຂອງວັນທີ 22 ເມສາ 2026 ຜູ້ສື່ຂ່າວລາຍງານວ່າ ຊາວປະມົງອຳເພີຊຽງຄານ ຈັງຫວັດເລີຍ ພົບປາແຂ້ບໍລິເວນດອນໄຂ່ ນ້ຳໜັກກໍຄືປະມານ 100 ກຣາມ ກໍຄືຍາວປະມານ 23 ເຊັນຕີແມັດ ມີລັກສະນະຜິດປົກກະຕິ ກໍຄືມີຕຸ່ມຂຶ້ນຕາມຕົນໂຕ ແລະ ກໍບໍ່ກ້າເອົາໄປຂາຍ ຫຼືວ່າເອົາໄປກິນ ເພາະວ່າຢ້ານຈະເກີດຈາກສານພິດອັນຕະລາຍທີ່ວ່າປົນເປື້ອນມາໃນແມ່ນ້ຳຂອງ. ເລຂານຸການກຸ່ມວິສາຫະກິດຊຸມຊົນທ່ອງທ່ຽວກະເສດແຄມຂອງປະມົງພື້ນບ້ານ ອຳເພີຊຽງຄານ ໃຫ້ຂໍ້ມູນວ່າ ຄວາມຜິດປົກກະຕິທີ່ວ່າພົບໃນປາແຂ້ຄັ້ງນີ້ເປັນໂຕທີສາມແລ້ວໃນຮອບ 2 ເດືອນ, ເຊິ່ງປາແຂ້ເປັນປາທີ່ຫາກິນຢູ່ໃກ້ກັບໜ້າດິນ ແລະ ກະກິນປານ້ອຍເປັນອາຫານ. ຫຼັງຈາກທີ່ວ່າພົບຄວາມຜິດປົກກະຕິນີ້ ຈະນຳປາແຂ້ໄປສົ່ງກວດຢູ່ສະຖາບັນການສຶກສາດ້ານວິທະຍາສາດສິ່ງແວດລ້ອມ ແລະ ກະໜ່ວຍງານລັດຖະບານທີ່ກ່ຽວຂ້ອງຕໍ່ໄປ. ສຳລັບຄວາມຜິດປົກກະຕິທີ່ວ່າພົບ ເບິ່ງຄືກັບອາການທີ່ໄດ້ຮັບສານພິດ ຫຼືວ່າສານເຄມີທີ່ວ່າປົນເປື້ອນໃນແມ່ນ້ຳຂອງ. ຫາກສະຖານະການນ້ຳຂອງຍັງຄົງມີຄວາມປ່ຽນແປງທີ່ວ່າຜິດທຳມະຊາດແບບນີ້, ບໍ່ພຽງແຕ່ຈະກະທົບຕໍ່ກັບພັນປາເທົ່ານັ້ນ, ແຕ່ຍັງຈະສົ່ງຜົນເຖິງຄວາມປອດໄພຂອງຜູ້ບໍລິໂພກ ແລະ ກະລາຍໄດ້ຂອງຊາວປະມົງໂດຍກົງ. ເຊິ່ງຝາກໜ່ວຍງານທີ່ກ່ຽວຂ້ອງຊ່ວຍກວດສອບຄຸນນະພາບຂອງນ້ຳ ແລະ ສາເຫດຂອງພະຍາດໃນປາຄັ້ງນີ້ດ້ວຍ ກ່ອນທີ່ຈະເຮັດໃຫ້ລະບົບນິເວດເສຍຫາຍໄປກວ່ານີ້. ໃນຂະນະດຽວກັນ, ໃນຊ່ວງໄລຍະ 1 ຫາ 2 ປີທີ່ຜ່ານມາ, ມີລາຍງານການກວດສອບຄຸນນະພາບຂອງນ້ຳຢູ່ແມ່ນ້ຳກົກ ຈັງຫວັດຊຽງລາຍ ພົບສານໂລຫະໜັກປົນເປື້ອນເກີນຄ່າມາດຕະຖານ, ເຊິ່ງສາເຫດຈາກການເຮັດເໝືອງ ກໍຄືການຂຸດຄົ້ນແຮ່ທາດໃນພື້ນທີ່ຂອງປະເທດມຽນມາຫຼາຍແຫ່ງ, ໂດຍແມ່ນ້ຳກົກໄດ້ໄຫຼລົງສູ່ແມ່ນ້ຳຂອງຢູ່ອຳເພີແມ່ສາຍ. ນອກຈາກນີ້, ຍັງພົບວ່າໃນພື້ນທີ່ຂອງ ສປປ ລາວ ຝັ່ງກົງກັນຂ້າມກັບຈັງຫວັດເລີຍ ກໍມີການຂຸດຄົ້ນແຮ່ທາດຫຼາຍຊະນິດຢູ່ຕາມແຄມແມ່ນ້ຳຂອງສາຂາແມ່ນ້ຳຂອງເຊັ່ນກັນ, ເຊິ່ງສ່ວນໃຫຍ່ກໍຄືເປັນການຮ່ວມທຶນລະຫວ່າງຊາວຈີນ, ນັກລົງທຶນໄທ ແລະ ກະຊາວ ສປປ ລາວ. ສິ່ງນີ້ໜ່ວຍງານທີ່ກ່ຽວຂ້ອງບໍ່ຄວນຈະລະເລີຍ, ເພາະວ່າມັນສ່ຽງ ແລະ ກະອັນຕະລາຍຕໍ່ປະຊາຊົນຜູ້ທີ່ວ່າອາໄສ ແລະ ກະທຳມາຫາກິນຕາມລຳແມ່ນ້ຳຕ່າງໆ. ຄວນມີການກວດສອບຄຸນນະພາບຂອງນ້ຳ ແລະ ກະມີການກວດສອບສາເຫດທີ່ພາໃຫ້ປາເກີດເປັນຕຸ່ມ ແລະ ກະເປັນບາດແຜດັ່ງກ່າວ. ອັນນີ້ກໍຄືສິ່ງທີ່ກຳລັງຖືກແຊຫຼາຍໃນໂຊຊຽວຂອງໄທໃນປັດຈຸບັນ, ເຊິ່ງວ່າຫຼາຍຄົນເຫັນແລ້ວກໍຮູ້ສຶກສະຫຍົດສະຫຍອງກັບເຫດການທີ່ວ່າມັນເກີດຂຶ້ນເນາະ, ເພາະວ່າໃນປີກາຍນີ້ກໍເຄີຍເກີດເຫດການໃນລັກສະນະແບບນີ້ໃນຊ່ວງຍາມແລ້ງເຊັ່ນດຽວກັນ. ຄືການປົນເປື້ອນຂອງສານເຄມີໃນແມ່ນ້ຳຂອງທີ່ມາຈາກຂະບວນການຂຸດຄົ້ນແຮ່ທາດ ຫຼືວ່າ mining ເນາະ, ສ່ວນໃຫຍ່ກະຈະແມ່ນມາຈາກຂະບວນການແຍກແຮ່ ແລະ ກະການຮົ່ວໄຫຼຂອງສານເຄມີ ຫຼືວ່າຫາງແຮ່. ສານເຄມີຫຼັກໆທີ່ວ່າມັກພົບກະມີດັ່ງນີ້. ຕົວທີໜຶ່ງເລີຍທີ່ວ່າເປັນອັນຕະລາຍທີ່ສຸດກໍຄືໂລຫະໜັກ ຫຼືວ່າ heavy metal. ນີ້ແມ່ນກຸ່ມສານປົນເປື້ອນທີ່ວ່າອັນຕະລາຍທີ່ສຸດ ເພາະວ່າມັນບໍ່ສະຫຼາຍຕົວ ແລະ ກະສະສົມໃນຕ່ອງໂສ້ອາຫານ ເປັນຕົ້ນແມ່ນປາຮັບສານເຄມີໃນນ້ຳ, ຄົນຈັບປາມາກິນ, ສຸດທ້າຍແລ້ວສານເຄມີກໍຕົກຢູ່ທີ່ຄົນ. ແລະ ຕໍ່ມາທີ່ມັກພົບກໍຄືຊານໂນ ຫຼືວ່າອາເຊນິກ ກໍແມ່ນອີກໜຶ່ງສານເຄມີທີ່ວ່າມັກພົບໃນຂະບວນການຂຸດຄົ້ນຄຳ ແລະ ກະກົ່ວ. ມັນເປັນພິດຮ້າຍແຮງຕໍ່ກັບລະບົບປະສາດ ແລະ ກະກໍ່ໃຫ້ເກີດມະເຮັງຮ້າຍ. ຕໍ່ມາກໍຈະເປັນບາຫຼອດ, ອັນນີ້ຫຼາຍຄົນໜ້າຈະຮູ້ນຳກັນຢູ່ແລ້ວເນາະ, ກໍຄືເປັນອີກໜຶ່ງສານເຄມີທີ່ວ່າມັກໃຊ້ຫຼາຍໃນການແຍກຄຳອອກຈາກຫີນ ແລະ ກະສານອື່ນໆ. ບາຫຼອດສາມາດທີ່ຈະປ່ຽນຮູບແບບເປັນເມທິວບາຫຼອດທີ່ສະສົມໃນເນື້ອເຍື່ອຂອງປາ, ເຊິ່ງເປັນອັນຕະລາຍຕໍ່ກັບສະໝອງຂອງມະນຸດນຳດ້ວຍ. ແລະ ສານຕໍ່ມາທີ່ພົບຫຼາຍກໍຄືສານຕະກົ່ວ ຫຼືວ່າແຄດມຽມ, ມາຈາກການເຮັດເໝືອງກົ່ວ ຫຼືວ່າສັງກະສີ ສົ່ງຜົນເສຍຕໍ່ໝາກໄຂ່ຫຼັງ ແລະ ກະລະບົບເລືອດຂອງຄົນ ແລະ ກະສັດໄດ້. ຄືສານຕໍ່ມາທີ່ພົບຫຼາຍນອກຈາກໂລຫະໜັກເນາະ ກໍຈະມີພວກໄຊຍາໄນເນາະ ເຊິ່ງວ່າຖືກໃຊ້ໃນປະລິມານທີ່ມະຫາສານໃນເໝືອງຄຳຂະໜາດໃຫຍ່ ເພື່ອລະລາຍຄຳອອກຈາກແຮ່ທາດອື່ນ. ເຖິງວ່າໄຊຍາໄນຈະສະຫຼາຍຕົວໄດ້ເມື່ອຖືກແສງແດດ, ແຕ່ຫາກເກີດການຮົ່ວໄຫຼລົງສູ່ແມ່ນ້ຳໂດຍກົງໃນປະລິມານທີ່ຫຼາຍ, ຈະເຮັດໃຫ້ສິ່ງທີ່ມີຊີວິດໃນນ້ຳສາມາດທີ່ຈະຕາຍໄດ້ທັນທີ ຫຼືວ່າຕາຍແບບສຽບພັນ. ຕໍ່ມາກໍຈະເປັນສານກົດ ຫຼືວ່າອາຊິດມາຍເດຣເມດເນາະ, ເຊິ່ງວ່າເປັນອີກສານເຄມີໜຶ່ງທີ່ວ່າມີຄວາມອັນຕະລາຍຕໍ່ກັບຄົນ. ເມື່ອຫີນທີ່ມີສ່ວນປະກອບຂອງສານຊັນໄຟຖືກຂຸດຂຶ້ນມາສຳຜັດກັບອາກາດ ແລະກະນ້ຳ, ມັນຈະເກີດປະຕິກິລິຍາເຄມີ ກາຍເປັນອາຊິດຊັນຟູຣິກເນາະ, ເຊິ່ງວ່າເປັນອັນຕະລາຍ, ກໍຄືນ້ຳທີ່ມີລິດເປັນກົດນີ້ຈະມີການກັດເຊາະເອົາໂລຫະໜັກອື່ນໆທີ່ວ່າຢູ່ໃນດິນໃຫ້ລະລາຍລົງສູ່ແມ່ນ້ຳ, ເຮັດໃຫ້ນ້ຳມີຄວາມເປັນພິດ ແລະກະປ່ຽນສີ, ມັກຈະເຫັນເປັນສີສົ້ມ ຫຼືວ່າສີແດງຂຸ່ນໆ. ອັນນີ້ຄືສິ່ງທີ່ເຮົາພົບຫຼາຍໃນສ່ວນຂອງການຂຸດຄົ້ນ, ໂດຍສະເພາະໃນແມ່ນ້ຳຕ່າງໆ ກໍຈະເຫັນນ້ຳທີ່ເປັນສີແດງຂຸ່ນ ຫຼືວ່າສີສົ້ມ. ແລະຕໍ່ມາກໍຈະເປັນທາດເຫຼັກ ແລະກະມັງການີສເນາະ ທີ່ວ່າມັກພົບຫຼາຍ ທີ່ວ່າຮົ່ວໄຫຼລົງສູ່ແມ່ນ້ຳ. ເຖິງວ່າຈະບໍ່ເປັນພິດຮ້າຍແຮງເທົ່າກັບໂລຫະໜັກ, ແຕ່ວ່າການປົນເປື້ອນໃນປະລິມານທີ່ສູງຈະເຮັດໃຫ້ນ້ຳມີກິ່ນ, ມີລົດຊາດເຫຼັກ ແລະກະເຮັດໃຫ້ເກີດການຕົກຕະກອນປົກຄຸມໜ້າດິນໃຕ້ນ້ຳ, ເຮັດໃຫ້ສັດນ້ຳບໍ່ສາມາດທີ່ຈະວາງໄຂ່ໄດ້. ຈາກກໍລະນີປາໃນແມ່ນ້ຳຂອງທີ່ວ່າເກີດອາການແພ້ຮຸນແຮງ ເຊັ່ນ ເປັນຕຸ່ມຜຸພອງ, ເປັນບາດແຜເວີະຫວະ, ອາດຈະເປັນຜົນມາຈາກໂລຫະໜັກ ຫຼືວ່າຄວາມເປັນກົດເປັນດ່າງຂອງນ້ຳທີ່ປ່ຽນແປງຢ່າງຮຸນແຮງ, ເຊິ່ງທຳລາຍເມືອກຂອງປາທີ່ວ່າໃຊ້ປ້ອງກັນຕົວເອງ ແລະກະຜິວໜັງຂອງປາ. ການກິນປາທີ່ວ່າມີສານປົນເປື້ອນເຄມີ ຫຼືວ່າໂລຫະໜັກຈາກແມ່ນ້ຳຂອງ ສົ່ງຜົນເສຍຕໍ່ສຸຂະພາບທັງແບບສຽບພັນ ແລະກະແບບສະສົມໄລຍະຍາວ, ເຊິ່ງເປັນອັນຕະລາຍທີ່ສຸດແມ່ນການທີ່ສານເຫຼົ່ານີ້ບໍ່ສາມາດທີ່ຈະຖືກກຳຈັດອອກດ້ວຍການປຸງແຕ່ງໃຫ້ສຸກໄດ້. ນີ້ຄືຜົນເສຍຫຼັກໆທີ່ອາດຈະເກີດຂຶ້ນຈາກການບໍລິໂພກປາໃນແມ່ນ້ຳຂອງທີ່ມີສານເຄມີປົນເປື້ອນ. ຂໍ້ທີໜຶ່ງ ກໍຄືຜົນເສຍແບບສຽບພັນເນາະ, ກໍຄືຜົນເສຍຫາຍແບບສຽບພັນ ຫຼືວ່າພາຍຫຼັງທີ່ວ່າກິນບໍ່ດົນເກີດອາການທັນທີ. ຫາກວ່າປາມີການປົນເປື້ອນສານເຄມີໃນປະລິມານທີ່ສູງ ເຊັ່ນ ໄຊຍາໄນ ຫຼືວ່າສານກຳຈັດສັດຕູພືດ. ຕົວທີໜຶ່ງແນ່ນອນກໍຄືກ່ຽວກັບລະບົບທາງເດີນອາຫານ, ກໍຈະມີການປວດທ້ອງຢ່າງຮຸນແຮງ, ມີການປຸ້ນທ້ອງ, ມີການຮາກ ແລະກໍມີການຖອກທ້ອງ. ກ່ຽວກັບລະບົບປະສາດກໍມີເຊັ່ນດຽວກັນ, ເປັນຕົ້ນແມ່ນເລື່ອງຂອງອາການວິນຫົວ, ເຈັບຫົວ, ຊັກກະຕຸກ ຫຼືວ່າໝົດສະຕິໃນກໍລະນີໄດ້ຮັບສານພິດຢ່າງຮຸນແຮງ. ແລະຕໍ່ມາກໍກ່ຽວກັບລະບົບຫາຍໃຈກໍມີເຊັ່ນດຽວກັນ, ຈະເກີດອາການຫາຍໃຈຟືດ ຫຼືວ່າແໜ້ນໜ້າເອິກ. ແລະຜົນເສຍແບບສະສົມໄລຍະຍາວກໍມີເຊັ່ນກັນ, ບາງຄົນກໍເກີດອາການທັນທີ, ຖ້າວ່າຜູ້ໃດເປັນພູມແພ້ຢູ່ແລ້ວ ຈະມີຄວາມສ່ຽງທີ່ຈະເກີດອາການທັນທີ, ແຕ່ຖ້າວ່າຮ່າງກາຍປົກກະຕິທົ່ວໄປ ກໍຈະມາສົ່ງຜົນເສຍເນາະ, ສົ່ງຜົນເສຍໄລຍະຍາວກໍຄືອັນຕະລາຍທີ່ສຸດ. ຜົນເສຍຈາກໂລຫະໜັກທີ່ເຮົາມັກພົບກໍຄືພວກສານບາຫຼອດ, ສານໜູ ແລະກະຕະກົ່ວ ຈະສະສົມຢູ່ໃນເນື້ອເຍື່ອ ແລະກະກະດູກ ແລະກະອະໄວຍະວະພາຍໃນຂອງຄົນເຮົາ. ການອອກລິດທຳລາຍລະບົບປະສາດ ແລະກະສະໝອງ, ໂດຍສະເພາະແມ່ນບາຫຼອດ ຈະເຮັດໃຫ້ຄວາມຈຳນີ້ເສື່ອມ ແລະກະມືກະສັ່ນ, ການຊົງຕົວຜິດປົກກະຕິ ແລະກະຈະສົ່ງຜົນຕໍ່ການພັດທະນາທາງສະໝອງໃນເດັກນ້ອຍ. ສົ່ງຜົນໃຫ້ໝາກໄຂ່ຫຼັງນີ້ຊຸດໂຊມໄດ້ເຊັ່ນກັນ, ກໍຄືສານແຄດມຽມ ແລະກະໂລຫະໜັກອື່ນໆ ຈະໄປສະສົມຢູ່ໝາກໄຂ່ຫຼັງ, ເຮັດໃຫ້ໝາກໄຂ່ຫຼັງເຮັດວຽກຜິດປົກກະຕິ ແລະກະອາດຈະນຳໄປສູ່ພາວະໝາກໄຂ່ຫຼັງວາຍໄດ້. ແລະຕໍ່ມາກໍຈະເຮັດໃຫ້ມີຄວາມສ່ຽງເປັນມະເຮັງໄດ້ງ່າຍ, ກໍຄືສານໜູ ແລະສານເຄມີບາງຊະນິດເປັນສານກໍ່ມະເຮັງ, ໂດຍສະເພາະແມ່ນມະເຮັງຕັບ, ມະເຮັງຜິວໜັງ ແລະກະມະເຮັງພົກຍ່ຽວ. ຕໍ່ມາກໍຄືສົ່ງຜົນກະທົບຕໍ່ແມ່ມານ ແລະກະເດັກນ້ອຍໃນທ້ອງ, ກໍຄືສານພິດສາມາດທີ່ຈະສົ່ງຜ່ານຈາກແມ່ໄປຫາລູກໄດ້, ເຮັດໃຫ້ເດັກນ້ອຍທີ່ວ່າເກີດມາມີຄວາມຜິດປົກກະຕິ, ນ້ຳໜັກໜ້ອຍ ຫຼືວ່າມີບັນຫາດ້ານການຮຽນຮູ້. ເປັນຫຍັງຄວາມຮ້ອນຈຶ່ງບໍ່ຊ່ວຍໃນການກຳຈັດສານເຄມີດັ່ງກ່າວເນາະ ທີ່ມາກັບສັດນ້ຳປະເພດປາ, ກໍຄືການປຸງແຕ່ງອາຫານດ້ວຍການຕົ້ມແກງຈືນ ຫຼືວ່າປີ້ງໃຫ້ສຸກ ບໍ່ສາມາດທີ່ຈະທຳລາຍໂລຫະໜັກໄດ້. ຄວາມຮ້ອນສາມາດຂ້າໄດ້ພຽງເຊື້ອພະຍາດ ແລະກະພະຍາດບາງຊະນິດເທົ່ານັ້ນ, ແຕ່ວ່າສານເຄມີຍັງຄົງຄ້າງຢູ່ໃນເນື້ອປາຄືເກົ່າ. ວິທີການປ້ອງກັນເບື້ອງຕົ້ນເນາະ ກໍຄືສັງເກດລັກສະນະຂອງປາ, ມີການຫຼີກລ່ຽງການຊື້ ຫຼືວ່າກິນປາທີ່ມີລັກສະນະຜິດປົກກະຕິ ເຊັ່ນ ເປັນຕຸ່ມພອງ ແລະກະແຜແດງ, ເປັນຂີ້ເນົ່າ ຫຼືວ່າມີບາດແຜ ຫຼືວ່າມີກິ່ນສານເຄມີທີ່ຮຸນແຮງ. ຕໍ່ມາກໍຄືເລືອກກິນປານ້ອຍ, ເພາະວ່າປາໂຕໃຫຍ່ທີ່ວ່າຢູ່ດົນມັກຈະມີການສະສົມສານພິດໃນເນື້ອເຍື່ອຫຼາຍກວ່າປານ້ອຍ, ຍ້ອນວ່າການກິນຕໍ່ກັນເປັນທອດໆ. ຕໍ່ມາກໍຄືຫຼີກລ່ຽງການກິນເຄື່ອງໃນ, ກໍຄືສານພິດສ່ວນໃຫຍ່ມັກຈະສະສົມຢູ່ທີ່ຕັບ, ໄຕ ແລະກະໄຂມັນຂອງປາ. ສານເຄມີທີ່ມີການຮົ່ວໄຫຼຈາກການຂຸດຄົ້ນແຮ່ທາດຍ່ອມເປັນອັນຕະລາຍເມື່ອລົງສູ່ແມ່ນ້ຳ, ກໍຄືບໍ່ໄດ້ອັນຕະລາຍຕໍ່ສັດນ້ຳເທົ່ານັ້ນ, ແຕ່ວ່າສັດບົກກໍອັນຕະລາຍບໍ່ຕ່າງກັນ, ເຊັ່ນ ງົວ, ຄວາຍ ຫຼືວ່າສັດລ້ຽງອື່ນໆ ທີ່ມັກກິນນ້ຳໃນແມ່ນ້ຳຂອງ ຫຼືວ່ານ້ຳທີ່ມີສານປົນເປື້ອນ. ຄົນເຮົາກໍບໍ່ຕ່າງກັນ, ຍ້ອນມີຜົນກະທົບເຊັ່ນດຽວກັນ, ໂດຍສະເພາະຊຸມຊົນທີ່ວ່າຢູ່ຕິດແມ່ນ້ຳຂອງ ມັກຈະໃຊ້ນ້ຳຈາກນ້ຳຂອງໃນຊີວິດປະຈຳວັນ, ເຊັ່ນ ເລື່ອງຂອງການໃຊ້ອາບ, ໃຊ້ລ້າງຖ້ວຍ, ໃຊ້ຊັກຜ້າ, ລວມທັງການໃຊ້ເຂົ້າໃນການກະເສດ, ເປັນຕົ້ນການເຮັດນາແຊງ, ໃຊ້ຫົດພືດຜັກ, ລ້ວນແຕ່ມີຄວາມອັນຕະລາຍຕໍ່ກັບຊີວິດທັງນັ້ນເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເຮົາເກັບມາເລົ່າສູ່ຟັງ, ເວົ້າແລ້ວກໍຄ່ອນຂ້າງທີ່ຈະອັນຕະລາຍເລື່ອງຂອງປາທີ່ມັນໄດ້ຮັບສານເຄມີໃນແມ່ນ້ຳ. ຖ້າ ຖ້າວ່າເຮົາມາກິນສານເຄມີ ໂດຍສະເພາະສານເຄມີທີ່ເປັນໂລຫະໜັກເນາະ ມັນກໍຈະເຂົ້າສູ່ຮ່າງກາຍຂອງເຮົາ ແລ້ວກໍເປັນອັນຕະລາຍທັງໄລຍະສັ້ນໄລຍະຍາວ. ເຊິ່ງວ່າປີກາຍນີ້ກໍເຄີຍເກີດຂຶ້ນມາແລ້ວ ແລ້ວກໍເຄີຍເປັນກະແສໄປເທື່ອໜຶ່ງ ແລະ ປີນີ້ກໍກັບມາເປັນ ໂດຍສະເພາະໃນຊ່ວງລະດູແລ້ງ ນ້ຳໜ້ອຍ ແລ້ວກໍສານເຄມີມັນຈະເຂັ້ມຂຸ້ນ ເຮັດໃຫ້ປານີ້ໄດ້ຮັບຜົນກະທົບແບບເຕັມໆເນາະ. ສະນັ້ນຕ້ອງລະມັດລະວັງສຳລັບທ່ານໃດທີ່ວ່າມັກບໍລິໂພກປານ້ຳຂອງ ໂດຍສະເພາະການກິນດິບຈະສົ່ງຜົນເສຍຢ່າງຮຸນແຮງຕໍ່ກັບສະພາບຮ່າງກາຍຂອງຄົນເຮົາ ເພາະວ່າສານເຄມີບາງອັນມັນສາມາດກຳຈັດໄດ້ດ້ວຍຄວາມຮ້ອນ ແຕ່ວ່າສານເຄມີທີ່ເປັນແບບໂລຫະໜັກບໍ່ສາມາດທີ່ຈະກຳຈັດໄດ້. ບໍ່ວ່າກິນດິບກິນສຸກກໍມີຜົນກະທົບຄືກັນເນາະ. ແຕ່ຖ້າວ່າເຮົາກິນດິບນີ້ ມັນຈະມີຄວາມສ່ຽງສູງກວ່າ. ມັນບໍ່ສະເພາະແຕ່ເລື່ອງສານເຄມີ ມັນກໍຈະມີເລື່ອງເຊື້ອພະຍາດຕ່າງໆ ທີ່ອາດຈະສົ່ງຜົນກະທົບທັນທີ. ຕົວຢ່າງຄືເຈັບທ້ອງ ຖອກທ້ອງ ຫຼືວ່າຫຍັງຕ່າງໆເນາະ ອາຫານເປັນພິດ ອັນນີ້ກໍຈະເກີດຂຶ້ນໄດ້ງ່າຍກວ່າ. ໂດຍສະເພາະການກິນດິບໃນຍາມຮ້ອນ ໃນຊ່ວງທີ່ອາກາດຮ້ອນແບບນີ້ ກໍຈະເກີດອາຫານເປັນພິດໄດ້ງ່າຍກວ່າເນາະ. ສະນັ້ນການກິນສຸກອັນນີ້ກໍຖືວ່າຍັງເປັນສິ່ງທີ່ດີທີ່ສຸດເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.